ສານຕໍ່ກຳໄລ EP 2 ເນາະ, ຈາກທີ່ເຮົາເທຣດກຳໄລ 54 ຂຶ້ນມາ 87.75 ເນາະ, ດຽວເຮົາຈະເອົາ 87.75 ນີ້ເທຣດຂຶ້ນໄປໃຫ້ມັນໄດ້ 100 ຫຼຽນເນາະ. ດຽວເຮົາມາເບິ່ງຄລິບນີ້ນຳກັນ. ເຮົາຊິຮອດເປົ້າບໍ່? ເຮົາຈະເທຣດກຣາຟເກົ່າເນາະ, ກຣາຟຊຸຍເນາະ, ສານຕໍ່ເທຣດຕາມເທັກນິກເກົ່າເທັກນິກເດີມເນາະ. ມາ ເຮົາຊິເອົາປາຍມັນໄປ ນີ້ເທຣດແບບພອດຊິງເນາະ, ເຖິງຈະເສຍໄປແບບໃດກໍຕາມເນາະ, ບໍ່ມີຄວາມສ່ຽງເນາະ. ໂອ້ ອໍເດີນີ້ບໍ່ທັນເນາະ, ຖ້າທັນນີ້ຈະຊື້ເດີ ອໍເດີນີ້ໄດ໋. ສາມແດງຂຽວໜຶ່ງເນາະ, ດຽວເປັນອໍເດີຕໍ່ໄປເລີຍເນາະ. ເທຣດແບບບໍ່ມີຄວາມສ່ຽງເນາະ, ເອົາກຳໄລມາເທຣດ, ເສຍຫາຍກໍບໍ່ເປັນຫຍັງເນາະ. ມາ ດຽວເຮົາມາເບິ່ງນຳກັນ. ປໍ ລົງມາຍາວເລີຍ, ດີແຕ່ເຮົາບໍ່ໄດ້ອອກເນາະ, ຖ້າເຮົາອອກນີ້ເຮົາຈະຊື້ເນາະ. ດຽວມາເບິ່ງກັນ. ປໍ ແດງງາມໆເນາະ ອໍເດີນີ້. ມາ ຂຶ້ນໄປ 100 ຫຼຽນໄດ້ບໍ່? ສານຕໍ່ກຳໄລເນາະ. ດຽວມາເບິ່ງກັນ. ເທັກນິກເຮົາຊີ້ຂຶ້ນມາແບບນີ້ເນາະ, ຕຽມຂາຍເລີຍ. Balance of Power ເທັກນິກ 800,000 ລ້ານເນາະ, 7.75 ເນາະ, ເອົາປາຍໄປເລີຍ. ຂາຍເລີຍ. ໂອ້ ລົງມາກ່ອນເນາະ. ບໍ່ເປັນຫຍັງ, ຖືວ່າເຮົາຕາມເທຣນເລີຍ, ຕາມເທັກນິກພ້ອມເນາະ. ຄິດວ່າຊິພັກໂຕຂຽວເນາະ. ມາ ບໍ່ເປັນຫຍັງ, ອໍເດີແລກຈະແຮງໝານໄດ້ບໍ່? ດຽວເຮົາມາລຸ້ນເບິ່ງນຳກັນ. ເປັນຂຽວເນາະຕອນນີ້. ມາ ເວລາຍັງບໍ່ເບິດ, ເຮົາຍັງມີໂອກາດເນາະ. ແຮງຊື້ ແຮງຂາຍດັນເຂົ້າມາແລ້ວ, ກຳລັງຊິວ່າແຮງຊື້ດັນເຂົ້າມາເນາະ. ມາ ແຮງຂາຍຫຼາຍກວ່າ. ອໍເດີແລກແຮງໝານ ວ່າຈັ່ງໃດ? 10 ວິສຸດທ້າຍ. ມາ ຈັ່ງໃດກໍຕ້ອງລຸ້ນຈົນວິນາທີສຸດທ້າຍເນາະ, ເພາະວ່າຕອນນີ້ຍັງຕັດສິນຍັງບໍ່ໄດ້ເນາະ. ສອງ ໜຶ່ງ ນີ້ ງາມໆ ງາມໆ. ໂອ້ 95 ແລ້ວເນາະ, ຄືວ່າຮອດເປົ້າໄວເດ້ນີ້ເນາະ. ມາ ແຕ່ວ່າເອົາປາຍມັນໄປເນາະ, ເອົາປາຍມັນໄປ ເອົາປາຍມັນໄປເລີຍ ຈັງຫວະນີ້ ເຜື່ອເຮົາພາດເນາະ. ຖ້າເຮົາບໍ່ພາດນີ້ ອໍເດີນີ້ຕາມເປົ້າເນາະ, ເທຣດໃຫ້ມາຮອດ 100 ຫຼຽນ. ມາ ອໍເດີນີ້ຊື້ເດີ. ເທັກນິກເຮົາຊີ້ລົງມາຢູ່ເນາະ, ຊີ້ລົງມາ ສອງ ສີ່ ຫົກ ເຈັດ ລົງມາເຈັດແທ່ງແລ້ວເນາະ. ມາເບິ່ງກັນ ມັນຊິລົງມາແທ່ງທີແປດ ຫຼືວ່າມັນຈະຂຶ້ນພັກໂຕຂຽວໃຫ້ເຮົາ. ນະ ຂຶ້ນມາໄດ້ບໍ່? ນີ້ ໂອ້ ຂຶ້ນມາຫຍອກແລ້ວກໍລົງໄປຕື່ມເນາະ. ຂຶ້ນມາແລ້ວ, ຂຶ້ນມາຮອບນີ້ໜ້າຈະບໍ່ລົງແລ້ວເນາະ. ມາ ດຽວເຮົາຊູມເຂົ້າມາໃກ້ໆເນາະ. ແທ່ງທຽນງາມແບບນີ້ ໜ້າຈະບໍ່ມີບັນຫາເນາະ. ນີ້ ງາມໆ ງາມໆ. ສາມ ສອງ ໜຶ່ງ ນີ້ 99 ໂອ້ ຍັງບໍ່ຮອດເນາະ, ຍັງບໍ່ຮອດນະ. ເຮົາພອດຊິງໄປເລີຍ, ພອດຊິງໄປເລີຍ ເພາະວ່າເປັນກຳໄລເນາະ. ໃຜທີ່ບໍ່ມີກຳໄລ ບໍ່ແນະນຳໃຫ້ເຮັດຕາມເນາະ. ມາ ອໍເດີນີ້ສະຫຼັບລົງມາໄດ້ບໍ່? ຖ້າວ່າສະຫຼັບລົງມານີ້ຈະຊື້ເນາະ. ຖ້າວ່າຂຶ້ນໄປແບບນີ້ ເທັກນິກຍັງຊີ້ຂຶ້ນໄປຢູ່ເນາະ, ຈະຂາຍເນາະ. ມາ ຂາຍເລີຍ, ຂາຍ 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 ຂາຍລົງມາ. ມາເບິ່ງກັນ ເຮົາຊິວິນສາມອໍເດີຕິດເລີຍບໍ່? ລົງມາ ລົງມາ ຫຼືວ່າຈະເປັນສາມຂຽວບໍ່? ຖ້າວ່າອອກຕາມສີນີ້ເຮົາພາດເນາະ, ຖ້າວ່າອອກສະຫຼັບເຮົາວິນ. ອໍເດີນີ້ ບໍ່ ເປັນແດງງາມ ເປັນຂຽວງາມບໍ່? ລົງໄດ້ ລົງໄດ້ ອໍເດີນີ້ ຂຶ້ນໄປໜ້ອຍດຽວໜຶ່ງເນາະ. ໂອ້ ຂຶ້ນໄປຕື່ມຊ້ຳ. ຍໍແລ້ວ ວ່າຈັ່ງໃດ? 5 ວິສຸດທ້າຍ. ສາມ ສອງ ໜຶ່ງ ນີ້ ສາມອໍເດີເນາະ, ສາມອໍເດີຕິດງາມໆ. 109 ແລ້ວເນາະ, 2 ລ້ານປາຍແລ້ວເນາະ. ໂອ້ ວິນງາມເລີຍ ວິນງາມເລີຍ ສາມໄມ້ຕິດເນາະ. ມາ ຕື່ມອີກ ຕື່ມອີກ ເອົາປາຍມັນໄປເນາະ. ພາດຄືຢຸດເນາະ, ພາດຄືຢຸດ, ພາດອໍເດີໃດອໍເດີໜຶ່ງຈະຢຸດເນາະ. ມາ ຂາຍອີກບາດໜຶ່ງ, ຂາຍ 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 ຂາຍລົງມາອໍເດີນີ້ເນາະ. ຖ້າພາດກະຢູ່ທີ່ 100 ເນາະ, 100 ເປະເລີຍ. ຖ້າວ່າບໍ່ພາດ ເຮົາມີໂອກາດວິນຫ້າອໍເດີຕິດເນາະ. ມາ ອໍເດີນີ້ເປັນອໍເດີແຖມກະວ່າໄດ້ເນາະ. ມາ ລົງມາໄດ້ບໍ່? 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 ຈັ່ງໃດ? 5 ວິສຸດທ້າຍ. ສາມ ສອງ ອຶບ ໂອ້ຍ ບໍ່ໄດ້ຊ້ຳ. ບໍ່ໄດ້ບໍ່ເປັນຫຍັງເນາະ ເຮົາວິນມາສາມອໍເດີຕິດເນາະ ງາມໆເລີຍ. ຂຶ້ນມາ 109 ເນາະ ແຕ່ວ່າເອົາປາຍມັນໄປ 9.44 ບໍ່ວິນເນາະ. ໂອ້ ເລກຢູ່ນີ້ 99.99 ງາມເລີຍເນາະ ງາມເລີຍ ງາມເລີຍ ເລກສິລິມົງຄຸນເລີຍນີ້. ຖືວ່າ EP 2 ກໍອອກໄປສີ່ອໍເດີເນາະ ວິນສາມເລີຍ ອັດຕາຊະນະສູງເນາະ ພາດອໍເດີດຽວ ນີ້ຢູ່ທີ່ 100 ງາມເລີຍເນາະ ແຕ່ວ່ານີ້ 99.99 ເນາະ. ໂອເຄເນາະ ສຳລັບຄລິບນີ້ກໍຈະຢຸດພຽງເທົ່ານີ້ເນາະ ເຮົາຈະບໍ່ໄປຕໍ່ເນາະ ເພາະວ່າເຮົາໄປຕໍ່ເຮົາພາດແລ້ວເນາະ. ການເທຣດມີໄດ້ມີເສຍເນາະ ໃຜທີ່ຢາກລົງທຶນທາງດ້ານນີ້ເນາະ ການເທຣດມີຄວາມສ່ຽງສູງເນາະ ຜົນຕອບຮັບກໍສູງເຊັ່ນກັນ. ສະນັ້ນຄວນສຶກສາໃຫ້ມີຄວາມຮູ້ແທ້ໆເນາະ ຈຶ່ງເຂົ້າມາລົງທຶນ. ໃຜທີ່ສົນໃຈກໍຍິນດີໃຫ້ຄຳປຶກສາເນາະ ໃຜທີ່ບໍ່ສົນໃຈບໍ່ເປັນຫຍັງເນາະ ຂ້ອຍມີກຸ່ມໃຫ້ສຶກສາຟຣີເນາະ ແລ້ວກໍພ້ອມແບ່ງປັນເທັກນິກຄວາມຮູ້ເລັກໆນ້ອຍໆໃຫ້ເນາະ. ສຳລັບຄລິບນີ້ຂໍຂອບໃຈ.